າຍດີ ສະບາຍດີ ສະບາຍດີ ຕອນທ່ຽງໆເນາະ ມາພົບກັບຊ່ອງບ່າວເສືອຕາມເຄີຍເນາະ. ພັກທ່ຽງຕອນສວຍ ຫຼັງຈາກບ່າວເສືອກິນເຂົ້າສວຍແລ້ວ ບ່າວສວຍກະມາວັດ ມາວັດເຈົ້າແມ່ສີເມືອງເນາະ ມາກາບມາໄຫວ້ ມາຂໍພອນ ເນື່ອງໃກ້ຈະຮອດວັນເກີດບ່າວເສືອເນາະ ອີກ 3 ມື້ ວັນເກີດບ່າວເສືອລະ ບ່າວເສືອໄດ້ມາຂໍພອນ ມາໄຫວ້ຂໍພອນເນາະ. ກ່ອນເຮົາຈະໄປໄຫວ້ໄປຂໍພອນ ມາເບິ່ງເຄື່ອງ ຊາເຄື່ອງນຳກັນ ຄຸດສັງຄະທານ ເຄື່ອງກະຕາ. 30 ພັນ 40 ພັນ ມາບູຊາເຄື່ອງໄຫວ້ນະເຈົ້າ ເຄື່ອງໄຫວ້ສັງຄະທານ ເຂົ້າໄປໄຫວ້ກັນເນາະ ມາໄຫວ້ຍາແມ່ສີເມືອງ. ສ່ວນຫຼາຍກະວັດນີ້ເພິ່ນກະຈະມາຂໍພອນ ມາຂໍໄຫວ້ກ່ຽວກັບວຽກງານການງານເນາະ. ຄົນກະມາບູຊາຂາຍດິນຂາຍດອນ ຄົນກະບູຊາເລື່ອງວຽກເລື່ອງງານ. ສ່ວນຫຼາຍກັບບ່າວເສືອຈະມາຂໍພອນ ຂໍໃຫ້ສຸຂະພາບແຂງແຮງລະ ເຈັບໄຂ້ປວດກະຢ່າໃຫ້ມີ. ອັນນີ້ກະເປັນປາສາດເກົ່າເພິ່ນ ປາສາດເກົ່າແຕ່ສະໄໝບູຮານພຸ້ນລະ. ເຂົ້າໄປບູຊາເພິ່ນກ່ອນ ເຂົ້າໄປບູຊາຂໍພອນເພິ່ນກ່ອນ ໃກ້ຈະຮອດວັນເກີດບ່າວເສືອລະ ອີກ 3 ມື້ເນາະ ວັນທີ 25 ເດືອນ 5 ກະວັນເກີດບ່າວເສືອ. ຂໍພອນໃຫ້ເຈົ້າຂອງແດ່ ຂໍພອນໃຫ້ FC ທຸກຄົນແດ່ ຜູ້ໃດຕິດຕາມເບິ່ງຄລິບບ່າວເສືອກະ ຂໍໃຫ້ທຸກຄົນກະມີຄວາມສຸກຄວາມຈະເລີນ ປາສະຈາກສິ່ງໃດກະຂໍໃຫ້ໄດ້ສິ່ງນັ້ນເນາະ ໂລກເຈັບໄຂ້ປວດກະຢ່າໃຫ້ໄດ້ເກີດ ໂຊກແຕ່ລາບນຳກັນ. ມາຖວາຍນ້ຳຖວາຍຫຍັງຫຼາຍ. ເຈົ້າແມ່ສີເມືອງ ມາກາບມາໄຫວ້ ມາເດີພີ່ນ້ອງທຸກຄົນ ຂໍກາບຂໍໄຫວ້ນຳກັນ. ເຮັດຄລິບນີ້ກໍຂໍໃຫ້ມີແຕ່ໂຊກແຕ່ລາບນຳກັນເດີ ທຸກຜູ້ທຸກຄົນ. ຫຼັງຈາກມາໄຕ້ທູບຂໍພອນເພິ່ນເນາະ ຖວາຍທູບທຽນໝາກເບັງກັບໝາກໄມ້ ຂໍພອນເພິ່ນ. ພະໃຫຍ່ເນາະ. ໃຜທີ່ເຂົ້າມາຕິດຕາມເບິ່ງຄລິບນີ້ກະ ບ່າວເສືອກະມາຂໍພອນໃຫ້ FC ທຸກຄົນເນາະ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງທຸກຄົນ. ເຂົ້າມາເບິ່ງຕິດຕາມບ່າວເສືອກະໃຫ້ຂໍມີແຕ່ໂຊກແຕ່ລາບ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີທຸກຄົນ. ຫຼາຍເພິ່ນຈະມາຂໍພອນເລື່ອງໂຊກເລື່ອງລາບ ບ້າດິນ ຂາຍດິນຂາຍດອນເນາະ. ອັນນີ້ກໍແລ້ວແຕ່ຄວາມເຊື່ອຂອງບຸກຄົນ. ເປັນວັດທີ່ຂຶ້ນຊື່ຄືກັນເນາະ ສຳລັບຢູ່ວຽງຈັນ ກໍວັດເຈົ້າແມ່ສີເມືອງນີ້ແຫຼະ ຂຶ້ນຊື່. ຄົນຕ່າງປະເທດ ຕ່າງປະເທດ ບໍ່ວ່າຈະເປັນລູກທົວ ເພິ່ນກໍຈະມາແວ່ກາບສັກກາລະ ກາບມາໄຫວ້ມາຂໍພອນ. ເປັນວັດທີ່ຄົນນັບຖືຫຼາຍ. ອັນນີ້ກໍເປັນພະທາດເກົ່າແກ່ເນາະ ພະທາດເກົ່າແກ່ຈັກຮ້ອຍປີ. ສາທຸເດີ ໃຜທີ່ເຂົ້າມາຕິດຕາມຊົມຄລິບບ່າວເສືອ ກໍຂໍໃຫ້ທຸກຄົນໄດ້ໂຊກໄດ້ລາບເບິດທຸກຄົນ. ເຂົ້າມາເບິ່ງ ແຕ່ສິ່ງດີໆເຂົ້າມາໃນຊີວິດ. ຄວາມເຈັບຄວາມໄຂ້ກໍຢ່າໃຫ້ໄດ້ມີ ທຸກຄົນກໍໄດ້ ເຫັນແລ້ວກໍມາຂໍພອນນຳກັນເດີ ມາຮັບໂຊກຮັບພອນນຳກັນ. ສາທຸເດີແມ່ເອີຍ ລູກຫຼານມາກາບມາຂໍພອນຫຼາຍໆເດີ ໃກ້ຊິຮອດວັນເກີດຂ້ານ້ອຍ ຂ້ານ້ອຍມາຂໍພອນ ຂໍໃຫ້ສຸຂະພາບຂ້ານ້ອຍຢູ່ດີມີແຮງ ປາສະຈາກໂລກເຈັບໄຂ້ປ່ວຍທັງຫຼາຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ສິ່ງໃດດີໆ ສິ່ງໃດບໍ່ດີກໍຂໍໃຫ້ປັດຖິ້ມປັດອອກໄປເດີ ສາທຸ. ແຕ່ກີ້ເປັນປາສາດເກົ່າເນາະ ຫີນກໍຫີນໂບລານເກົ່າເພິ່ນ. ທ່ຽງຕອນສວຍ ກິນເຂົ້າແລ້ວລະບໍ່ເສືອກໍຫາເວລາອອກມາ. ຍັງອີກວັດໜຶ່ງເນາະ ວັດປູ່ສີສຸດໂທ ບໍ່ເສືອກໍຊິໄປກາບໄປຂໍພອນຄືກັນ. ເປັນວັນເສົາວັນທິດນີ້ແຮ່ງຄົນຫຼາຍ ມາກາບຂໍພອນຫຼາຍ. ແດດມື້ນີ້ ໃຄແຕ່ມັນແດດເນາະພີ່ນ້ອງມື້ນີ້ ເມື່ອວານນີ້ວ່າຝົນເບິດມື້. ຫຼັງຈາກຂໍພອນເສັດແລ້ວກະ ບ່າວເສືອຈະໄປອີກວັດໜຶ່ງ ກະຢູ່ໃກ້ໆກັນນີ້ແຫຼະ ກໍຮ້ອງວັດປູ່ສີສຸດໂທ ກ່ຽວກັບອົງພະຍານາກ ອົງດຳ ອົງພະຍານາກນະ. ຕົງນັ້ນກໍເປັນໝ່ອງສັກສິດຄືກັນ ທີ່ບ່າວເສືອມັກໄປກາບ ໄປຂໍພອນ. ກໍຕິດຕາມໄປອີກເນາະ. ຂັບລົດອອກຈາກວັດສີເມືອງໄປວັດນັ້ນກໍປະມານ 5 ນາທີ 50 ນາທີແຫຼະພີ່ນ້ອງ. ຂີ່ລົດຈັກມາຕາມເຄີຍ. ອັນນີ້ກຳລັງຊິສ້າງກຸຕິໃໝ່ຄືກັນ. ເອົາ ຈຶ່ງໄປຕິດຕາມເບິ່ງອີກ ໄປວັດໜຶ່ງ ວັດປູ່ສີສຸດໂທເດີພີ່ນ້ອງ. ເຈີກັນອີກວັດໜຶ່ງ. ຫຼັງຈາກກາບໄປໄຫວ້ຂໍພອນ ວັດເຈົ້າແມ່ສີເມືອງເນາະ. ເຮົາມາຕໍ່ຢູ່ປູ່ສີສຸດໂທ. ໝ່ອງນີ້ກະໝ່ອງເພິ່ນທີ່ມາກາບມາຂໍພອນສ່ວນຫຼາຍເນາະ. ກະໄດ້ເຄື່ອງບູຊາມາ ຂັນຫ້າ ຂັນເກົ້າ ໝາກເບັງເກົ້າຊັ້ນ ແລ້ວກະນ້ຳຂຽວນ້ຳແດງ. ເພິ່ນກະມາກາບມາໄຫວ້ເພິ່ນຫຼາຍພີ່ນ້ອງ. ປູ່ສີສຸດໂທນີ້ສ່ວນຫຼາຍເພິ່ນໃຫ້ໂຊກໃຫ້ລາບ ຂໍໂຊກຂໍລາບ. ເຮັດໃໝ່ຫຼາຍເຕີບເລີຍ ຕົກໃໝ່ເຕີບພ້ອມ. ອັນນີ້ກະເປັນກຸຕິເກົ່າແຕ່ກີ້ ປູ່ເພິ່ນມາ ຫໍປູ່ຈັນ. ປູ່ສີສຸດໂທເພິ່ນກ່ຽວກັບອົງພະຍານາກ. ຄົນມາກາບມາໄຫວ້ມາບາ ວັດຕ່າງໆ. ໃຜທີ່ເຂົ້າມາຕິດຕາມເບິ່ງຄລິບນີ້ ກໍຂໍໃຫ້ທຸກຄົນມີແຕ່ໂຊກແຕ່ລາບເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ເຊິ່ງກໍເປັນປູ່ໃຫຍ່ເນາະ. ມາ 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 ກາບມາໄຫວ້ນຳກັນພີ່ນ້ອງ. ຈະມາຂໍກາບມາຂໍພອນປູ່ເພິ່ນເນາະ. ໃຜເຫັນຄລິບນີ້ກໍມາຂໍພອນນຳກັນເດີ. ປູ່ສີສັດຕະນາຄາດ ແລະ ປູ່ສີສຸດໂທເນາະ. ມາກາບມາໄຫວ້ກັນ. ຄົນມາເບິ່ງຄລິບນີ້ ເອັຟຊີທຸກຄົນກໍຂໍໃຫ້ມີແຕ່ໂຊກແຕ່ລາບນຳກັນເນາະ. ບາງເທື່ອກະຖວາຍນ້ຳແດງ ແລ້ວກະເບັງເກົ້າກາບ. ທີ່ສຳຄັນ ບາງເທື່ອກະໃຫ້ທູບໃຫ້ໂຊກທຸກຄົນເດີ. ກິນເຂົ້ານຳກັນ. ຄົນກໍມາຂໍພອນຫຼາຍໆ ພີ່ນ້ອງ. ເປັນຂອງປູ່ເພິ່ນທາງໃນ ເພິ່ນມາກາບມາຂໍພອນ. ຕິດຕາມເບິ່ງຄລິບນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງທຸກຄົນ. ໃຫ້ປາສຈາກໂລກເຈັບໄຂ້ປ່ວຍທຸກຄົນ. ແຕ່ກີ້ຕອນບ່າວເສືອມາໃໝ່ໆ ເພິ່ນກໍບໍ່ໄດ້ບຸກເບີກມາຮອດປານນີ້ນະ. ຕອນນີ້ເພິ່ນກໍເຮັດໝ່ອງນັ່ງໝ່ອງຫຼິ້ນໄດ້ ເວລາກໍຫຼາຍເຕີບ. ເອງເບິດ. ບ່າວເສືອກະ ໂອ້ ຂອບໃຈ FC ທຸກໆຄົນເນາະ ທີ່ເຂົ້າມາເບິ່ງຕິດຕາມເບິ່ງບ່າວເສືອ. ໂຄສະນາບ່າວເສືອຂຶ້ນລະເດີ ຜ່ານຫຼັກເກນ ຜ່ານໂຄສະນາລະ. ໃຫ້ທຸກຄົນເນາະ ເຂົ້າມາເບິ່ງຄລິບບ່າວເສືອກະ ຢາກກົດເລື່ອນຜ່ານໂຄສະນານຳກັນເດີ ເບິ່ງຕິດຕາມບ່າວເສືອອີກແດ່. ຫາກໍຜ່ານກົດເກນ ລໍພິມມາເນາະພີ່ນ້ອງ ລໍພິມມາຢູ່ ສົ່ງຕົວເລກ ສົ່ງຫຍັງໄປທາງໄປສະນີໃຫ້ລະ. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະເດີພີ່ນ້ອງ. ມື້ນີ້ບ່າວເສືອກໍມາຂໍພອນ ມາກາບມາໄຫວ້ຂໍພອນ ວັດຍ່າແມ່ສີເມືອງ ແລ້ວກະຫຼວງປູ່ສີສຸດໂທນຳເນາະ. ຂໍພອນໃຫ້ FC ອ້າຍເອື້ອຍນ້ອງທຸກຄົນນີ້ແຫຼະ ຜູ້ຢູ່ເບື້ອງໜ້າ ແລະ ເບື້ອງຫຼັງ ທີ່ຄອຍຊັບພອດບ່າວເສືອ ແລະ ໃຫ້ທຸກຄົນເນາະ ມີສຸຂະພາບແຂງແຮງ. ກ່ອນອື່ນເບິດກະສຸຂະພາບແຂງແຮງຫັ້ນແຫຼະ ປາສະຈາກໂລກເຈັບໄຂ້ປວດ ມີແຕ່ໂຊກແຕ່ລາບນຳກັນ. ອີກສອງສາມມື້ກະຮອດມື້ວັນເກີດບ່າວເສືອລະ ບ່າວເສືອມາເຮັດບຸນກ່ອນ ທຳບຸນກ່ອນ. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະເດີ ໄປກ່ອນ ຂອບໃຈທຸກຄົນ. ຢ່າລືມກົດໄລກົດແຊບ່າວເສືອນຳແດ່ເດີ. ໄປກ່ອນ ສະບາຍດີ.